ຫຼິ້ນກິລາແລ່ນໂຕນີ້ຢູ່ແລ້ວເນາະ. ໂດຍ. ແລ້ວຄິດວ່າອຸປະກອນຫຍັງຕ່າງໆນີ້ນະ ມັນຈຳເປັນຂະໜາດນັ້ນບໍ່? ຄັນວ່າແມ່ນມືໃໝ່ຫຍັງຕ່າງໆນີ້ນະ ອຸປະກອນທີ່ວ່າຄວນມີ ທີ່ມັນເປັນພື້ນຖານເລີຍນີ້ ມັນມີຫຍັງແດ່? ສຳລັບມືໃໝ່ເຮົາແນະນຳ ຄັນວ່າຢາກໄດ້ເກີບແລ່ນດີໆຈັກຄູ່ ຫຼືວ່າເສື້ອຜ້າ ອຸປະກອນທີ່ການແລ່ນຕ້ອງການຫັ້ນແຫຼະເນາະ ເຮົາແນະນຳໄປເບິ່ງເຄື່ອງຢູ່ຮ້ານຕົວຈິງກ່ອນ ຈະເປັນການດີ ເພາະວ່າຄັນກໍລະນີເກີບເນາະ ເຮົາໄປສຸບລອງກ່ອນກໍໄດ້ ເພາະວ່າຮູບຕີນຂອງແຕ່ລະຄົນນີ້ນະ ມັນບໍ່ຄືກັນ. ໂດຍ. ບາງຄົນຕີນເບື້ອງຊ້າຍ ຕົວຢ່າງເດີ ຍາວ 23 ເຊັນ ຕີນເບື້ອງຂວາຍາວ 22.8 ບໍ່ເທົ່າກັນລະແມ່ນບໍ່? ມີ ແລ້ວບາງຄົນຕີນໜ້ອຍລຽວ ບາງຄົນຕີນແບ ເຂົາເອີ້ນຕີນໝີບໍ ຕີນໝີຕີນເປັດຊີ້ນະ. ແລ້ວມັນຈະມີເກີບສະເພາະທີ່ເຂົາເຈົ້າເຮັດມາເພື່ອນັກແລ່ນຮູບຕີນຢູ່ນີ້ແລ້ວ ເຂົາເຈົ້າຈະມີຕົວວິເຄາະໃຫ້. ເຮົາແນະນຳໄປຮ້ານ ແລ້ວກໍໄປລອງສຸບເບິ່ງກໍໄດ້. ຢູ່ບ້ານເຮົາກໍມີຮ້ານຂາຍອຸປະກອນແລ່ນສະເພາະຢູ່ ເພິ່ນໃຫ້ເຮົາລອງຢູ່ດອກ. ຄັນວ່າ ຄັນເຮົາມີໂອກາດໄປອຸດອນຂອນແກ່ນຫຍັງ ເພິ່ນຈະມີເຄື່ອງແລ່ນໃຫ້ເຮົາພ້ອມໄດ໋. ສຸບເກີບແລ້ວກໍແລ່ນລອງຢູ່ຫັ້ນເລີຍ. ແມ່ນ. ໂດຍ. ເຂົາເຈົ້າເອີ້ນ ມີພະນັກງານຂາຍເຂົາເຈົ້າຈະແນະນຳລາວວ່າ ເຮົາໄປປ້ອນຂໍ້ມູນຕີນຂອງເຮົານີ້ນະ ເຂົ້າລະບົບ ມັນຈະວິເຄາະໃຫ້ວ່າຕີນເຮົາແມ່ນຮູບຮ່າງລັກສະນະໃດ ຈະເໝາະກັບເກີບປະເພດໃດ. ຕີນໜ້ອຍລຽວນີ້ໃສ່ລຸ້ນໃດກໍບໍ່ມີບັນຫາ ແຕ່ວ່າເປັນເກີບ ມັນຈະມີເກີບສຳລັບ beginner ເກີບ training ແລ້ວກໍເກີບສຳລັບ racing ກໍຄືແລ່ນຊີ້ນະ ແລ້ວກໍເກີບໄປຍິມກໍຕ່າງຫາກອີກເດ້. ໂອ້ ແມ່ນ ຈະເປັນ accessory ທີ່ແບບວ່າຕອບໂຈດ ມັນກໍບໍ່ຕິເຂົາເຈົ້າເນາະ ມັນກໍໄປໃນເລື່ອງການຕະຫຼາດກໍມີ. ອັນນີ້ເວົ້າເລື່ອງເກີບ. ໂດຍ. ຍັງບໍ່ລວມວ່າເສື້ອຜ້າໜ້າຜົມ. ສ່ວນຫຼາຍແນະນຳເຄື່ອງແລ່ນທີ່ເປັນເສື້ອຜ້າ ບ້ານເຮົາມັນອາກາດຮ້ອນ ຮ້ອນຫາຮ້ອນຫຼາຍນີ້ແຫຼະ. ໂດຍ. ໃສ່ເສື້ອຜ້າບາງໆ ທີ່ມັນລະບາຍອາກາດໄດ້ດີ ແລ້ວກະ